ສະບາຍດີ, ຄລິບນີ້ຂ້ອຍກໍຈະມາແນະນຳໝູ່ຄູ່ ຫຼືວ່າຜູ້ໃດທີ່ຕ້ອງການໄປຮຽນລົດໃໝ່ ຫຼືວ່າຜູ້ທີ່ຂັບເປັນແລ້ວ ແຕ່ຍັງບໍ່ມີໃບຂັບຂີ່ ກໍສາມາດໄປຮຽນໄດ້ ແລະ ເສັງໄດ້ເນາະ. ໂຮງຮຽນຂອງເພິ່ນແມ່ນຈະມີສີ່ລໍ້ຈົນຮອດ22 ລໍ້ ແລະກະລົດຈົກເນາະ. ໂຮງຮຽນແມ່ນຕັ້ງຢູ່ບ້ານດອນກອຍ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຊື່ໂຮງຮຽນແມ່ນກ້າວໜ້າການຂັບຂີ່. ຕ້ອງຂໍອະນຸຍາດເນາະ ເຈົ້າຂອງໂຮງຮຽນເນາະ ທີ່ເຮັດຄລິບອອກມາເນາະ, ທີ່ເຮັດຄລິບອອກມາກໍເພື່ອຄົນທີ່ຢາກໄປຮຽນເນາະ. ຄົນທີ່ກຳລັງຂັບ 10 ລໍ້ນີ້ກໍເປັນໝູ່ທີ່ຮຽນນຳກັນເນາະ, ຮຽນ 10 ລໍ້ນຳກັນ. ຕອນນັ້ນຂ້ອຍໄປບຳລຸງເນາະ ປະມານ 2 ອາທິດ. ການຮຽນຂັບໃໝ່ເນາະ ຫຼືວ່າເຮົາໄປບຳລຸງກໍຄືກັນເນາະ, ມື້ໜຶ່ງແມ່ນເຮົາຈະໄດ້ຮຽນຂັບ ຫຼືວ່າຊ້ອມຫັ້ນນະ ປະມານສາມລອບຕໍ່ມື້ເນາະ ເພາະວ່າຄົນມັນຫຼາຍ. ການຮຽນໃນແຕ່ລະມື້ແມ່ນໃຫ້ເບິ່ງຕາມວິດີໂອເລີຍ. ສະເພາະ 10 ລໍ້ເນາະ ເຮົາກໍຈະໄປໜ້າສາມລອບ ແລ້ວກໍຖອຍຫຼັງຍົກດ້າມເນາະ ແລ້ວກໍເປີດສັນຍານເນາະ. ເລື່ອງຄ່າຮຽນຈະບໍ່ຄືກັນເນາະ, ຖ້າວ່າເປັນລົດບັນທຸກມັນກໍຈະແພງກ່ອນເນາະ ຫຼືວ່າລົດຈົກກໍແພງຄືກັນ. ລາຍລະອຽດຈະຖິ້ມເບີເຂົາເຈົ້າໄວ້ໃນທ້າຍຄລິບເນາະ. ສ່ວນບ່ອນຢູ່ບ່ອນກິນ ຖ້າວ່າເຮົາຢູ່ຫໍພັກໃນ ແມ່ນເຮົາຈະເສຍຄ່າໄຟ ຄ່ານ້ຳ ແລ້ວກະຄ່າຫ້ອງເນາະ 120,000 ເນາະ ຫຼືວ່າ 120,000 ກີບ. ຄ່າກິນ ຫຼືວ່າການຊື້ກິນແມ່ນຕ້ອງໄດ້ຊື້ກິນເອງເນາະ ຫຼືວ່າເຮົາຈະແຕ່ງກິນເລີຍກໍໄດ້ເນາະ.